ຕິສັງຂອນວັດຊຽງທອງ 2011 ຫາ 2014 ທຶນຊ່ວຍເຫຼືອລ້າ ມູນຄ່າ 655,450 ໂດລາສະຫະລັດ ຈາກກອງທຶນເອກອັກຄະລັດຖະທູດສະຫະລັດອາເມລິກາ ເພື່ອການອະນຸລັກວັດທະນະທຳ ຈັດຕັ້ງປະຕິບັດໂດຍຫ້ອງການມໍລະດົກໂລກແຂວງຫຼວງພະບາງ. ຈຸດປະສົງເພື່ອສົ່ງເສີມຄວາມສາມາດໃຫ້ຫ້ອງການມໍລະດົກໂລກແຂວງຫຼວງພະບາງ ໃນການປົກປັກຮັກສາວັດຊຽງທອງທີ່ເປັນມູນມໍລະດົກອັນລ້ຳຄ່າທາງປະຫວັດສາດ ເພື່ອໃຫ້ຄົນຮຸ່ນໃໝ່ໄດ້ສືບທອດຕໍ່ໆໄປ. ຜົນສຳເລັດການບູລະນະປະຕິສັງຂອນມີດັ່ງນີ້: ການບູລະນະປະຕິສັງຂອນຫຼັງຄາສິມ, ການບູລະນະປະຕິສັງຂອນຫໍໄຫວ້ສາມແຫ່ງ, ທາດຫຼາຍແຫ່ງ, ຫໍກອງ ແລະ ຫໍລາຊະລົດ, ການບູລະນະປະຕິສັງຂອນໂດຍການຟອກຄຳປິວ ແລະ ຕິດແກ້ວໃສ່ລວດລາຍຕ່າງໆໃນສິມ, ການບູລະນະປະຕິສັງຂອນກຸຕິທີ່ຖືກໄຟໄໝ້ໃນປີ 2009, ການຈັດຝຶກອົບຮົມເຕັກນິກແບບດັ້ງເດີມດ້ານການບູລະນະສ້ອມແປງ ແລະ ການປະດັບປະດາດອກດວງຕ່າງໆ ໃຫ້ແກ່ນາຍຊ່າງຄົນລາວທີ່ໜຸ່ມນ້ອຍ ແລະ ທັງເປັນການອະນຸລັກພູມປັນຍາມີມາແຕ່ດຶກດຳບັນ. Ambassador Funds US and Lao. This side is cannot enter. We have to enter from the other side. We are now just on the different sides of that road where we had, like, where I had breakfast this morning. Here we are going to Wat Siang Thong. ຂໍຖາມແດ່ເຈົ້າ ຊິເຂົ້າວັດຊຽງທອງຕ້ອງໄປທາງໃດນະເຈົ້າ? ທາງນັ້ນເນາະ. ໂດຍໆ ຂອບໃຈຫຼາຍໆ. Okay, so I have been walking around. There are many entrance, there are many doors, but you are not allowed to enter. So you have to walk around. Oh, the hydrangea. I saw many of them here. Wow. I'm so glad that they gonna grow here and a lot. I love this flower. Okay, so this is the entrance of Wat Siang Thong. This is also do not enter. I am walking one round, totally one round around the temple, the fence of the temple outside, and unable to get in yet. Finally, I'm at the entrance of Xiang Thong Temple. It's gonna look like this. This is so cute. ຂອບໃຈເດີ. ຢູ່ຫັ້ນນະ ປ້າຈົນສີອັນນັ້ນເນາະ ທັງດຸ່ມແມ່ນອັນນັ້ນ ໂລ ໂທລະສັບນະຢູ່ຫັ້ນນະ ໂທລະສັບຂ້ອຍນີ້ນະວ່າຊັ້ນ. ຢູ່ໃສ? ຢູ່ໜ້າຕູ້ຫັ້ນນະ. ພໍແລ້ວ. ເອີ ພໍແລ້ວ. ເອົາສອງຄົນສາມເຫັນແລ້ວຈັບຂຶ້ນມາຈຳນວນ. ຂຶ້ນຕະຫຼອດ. ແມ່ນ ເອົາຂຶ້ນມາ ຂຶ້ນມາຕະຫຼອດ. ເອີ ບໍ່ເຫັນ ໜ້າເຂົ້າຫຼັງ. ບ້ານຊິດັກມັນແລ້ວເນາະ ແຕ່ມັນຈະເປັນເສັ້ນໆເນາະ. This is taotie that I'm talking about. It has many colors here. Wow. For foreigners, you have to pay entrance fee, and for Lao people, it is for free of charge. Entrance fee for foreigners is 30,000 kip per person. I have to take off my hat and then my shoes in order to go inside. This is amazing. ນີ້ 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 ຢ່າວາງລູກ. ຢ່າເອົາມືບັງໜ້າເຍີະ. ໂອເຄຄ່ະ. ເຕໂອ ຈະໄປໄທບໍ່? ເນຍ ລາວໄດ້ເລີຍ. Prends tes affaires. Enlève pas, Romeo. I am going out. Basically, you can go out at any gate. There gonna be some staff sitting there, but there is only one entrance. So this is the gate that just, if I walk directly, I will meet that papaya salad restaurant, and if I go straight and turn left, I will arrive at the hotel. ການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ. ການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານແມ່ນຮູບການໜຶ່ງຂອງການແກ້ໄຂຂໍ້ຂັດແຍ່ງ ເຊິ່ງດຳເນີນໂດຍໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ດ້ວຍການສຶກສາອົບຮົມ ຊ່ວຍເຫຼືອແນະນຳຄູ່ກໍລະນີໃຫ້ມີຄວາມຕື່ນຕົວປະນີປະນອມ ແລະ ຕົກລົງແກ້ໄຂຂໍ້ຂັດແຍ່ງນຳກັນ. ຂໍ້ຂັດແຍ່ງກ່ຽວກັບສາຍພົວພັນທາງແພ່ງ ເຊັ່ນ ສັນຍາກູ້ຢືມມູນມໍລະດົກ, ຂໍ້ຂັດແຍ່ງກ່ຽວກັບສາຍພົວພັນທາງການຄ້າ, ຂໍ້ຂັດແຍ່ງກ່ຽວກັບສິ່ງແວດລ້ອມ, ຂໍ້ຂັດແຍ່ງກ່ຽວກັບການກະທຳຜິດຂອງເດັກ, ຂໍ້ຂັດແຍ່ງກ່ຽວກັບບັນຫາກະທຳຜິດທາງອາຍາທີ່ມີລັກສະນະເລັກນ້ອຍ ເຊັ່ນ ນິນທາປ້ອຍດ່າ, ຂໍ້ຂັດແຍ່ງກ່ຽວກັບແຮງງານ, ຂໍ້ຂັດແຍ່ງກ່ຽວກັບສາຍພົວພັນທາງຄອບຄົວ. ໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ. ການຊ່ວຍເຫຼືອດ້ານກົດໝາຍ. ຜູ້ມີສິດໄດ້ຮັບການຊ່ວຍເຫຼືອທາງດ້ານກົດໝາຍ. ການຊ່ວຍເຫຼືອດ້ານກົດໝາຍແມ່ນການໃຫ້ບໍລິການທາງດ້ານກົດໝາຍ ແບບບໍ່ຄິດຄ່າແກ່ຜູ້ທຸກຍາກ, ຜູ້ດ້ອຍໂອກາດ, ຄົນພິການ, ເດັກທີ່ຕ້ອງການປົກປ້ອງພິເສດ, ຜູ້ກະທຳຜິດກົດໝາຍກຳນົດໃຫ້ມີທະນາຍຄວາມໃຫ້ເຂົ້າໄປຊ່ວຍເຫຼືອ, ແມ່ຍິງ ແລະ ເດັກນ້ອຍທີ່ຖືກເຄາະຮ້າຍຈາກການໃຊ້ຄວາມຮຸນແຮງ, ຜູ້ຖືກເຄາະຮ້າຍຈາກການຄ້າມະນຸດໂດຍຜ່ານການຈັດຕັ້ງໃຫ້ຊ່ວຍເຫຼືອທາງດ້ານກົດໝາຍ, ຜູ້ຖືກເຄາະຮ້າຍຈາກການຄ້າມະນຸດ, ຜູ້ທຸກຍາກ, ຜູ້ດ້ອຍໂອກາດ, ເດັກທີ່ຕ້ອງການປົກປ້ອງພິເສດ, ຜູ້ກະທຳຜິດທີ່ກົດໝາຍກຳນົດໃຫ້ມີທະນາຍຄວາມເຂົ້າໄປຊ່ວຍເຫຼືອ, ຄົນພິການ, ແມ່ຍິງ ແລະ ເດັກນ້ອຍທີ່ຖືກເຄາະຮ້າຍຈາກການໃຊ້ຄວາມຮຸນແຮງ. ປະເພດຂອງການຊ່ວຍເຫຼືອທາງດ້ານກົດໝາຍ. ການສະໜອງຂໍ້ມູນຂ່າວສານທາງດ້ານກົດໝາຍ, ການໃຫ້ຄຳປຶກສາທາງກົດໝາຍ, ການຊ່ວຍເຫຼືອໃນການຫາເອກະສານ, ການເປັນຜູ້ຕາງໜ້າໃນການດຳເນີນຄະດີ, ການຈັດຕັ້ງການຊ່ວຍເຫຼືອທາງດ້ານກົດໝາຍ, ສ່ວຍຍຸຕິທຳ, ກົມຄຸ້ມຄອງ ແລະ ສົ່ງເສີມວຽກຍຸຕິທຳ, ພະແນກຍຸຕິທຳແຂວງຫຼວງ, ນະຄອນຫຼວງ, ຫ້ອງການຍຸຕິທຳເມືອງເທດສະບານນະຄອນ, ສະພາທະນາຍຄວາມ, ສະຫະພັນແມ່ຍິງ. ໝາຍເລກໂທລະສັບຫ້ອງການຊ່ວຍເຫຼືອທາງດ້ານ ໝາຍເຫດ ມູນນິທິເອເຊຍໃຫ້ການສະໜັບສະໜູນ USAID.